ຂ້ອຍຮຽນພາສາລາວ ບົດທີ 14 ພາກທີ 1. ກ່ອນຈະເຂົ້າບົດຮຽນ ຂໍຄົນລະໜຶ່ງໄລ ແລະ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ຄູໃນການເຮັດຄລິບຕໍ່ໄປ. ຮຽນອ່ານຜັນສຽງສະຫຼະກັບພັນຊະນະສຽງສູງຫົກຕົວ ຂ, ສ, ທ, ພ, ຝ, ຫ. ຕາມຕາລາງການປະສົມສະຫຼະກັບພັນຊະນະສຽງສູງ, ຄູຈະທຳການອ່ານແລ້ວ ໃຫ້ນັກຮຽນທຸກຄົນຕັ້ງໃຈຟັງ ແລະ ອ່ານຕາມຫຼັງຄູໄປພ້ອມໆກັນເລີຍ. ຂະ ຂາ ຄິ ຂີ ຄຶ ຂື ໂຄ ໂຂ ສະ ສາ ຊິ ສີ ຊຶ ສື ໂຊ ໂສ ທະ ຖາ ທິ ຖີ ທຶ ຖື ໂທ ໂຖ ພະ ຜາ ພິ ຜີ ພຶ ຜື ໂພ ໂຜ ຟະ ຝາ ຟິ ຝີ ຟຶ ຝື ໂຟ ໂຝ ຫະ ຫາ ຫິ ຫີ ຮຶ ຫື ໂຮ ໂຫ ຄຸ ຂູ ເຄ ເຂ ແຄ ແຂ ເຄາະ ຂອ ສຸ ສູ ເຊະ ເສ ແຊະ ແສ ເຊາະ ສອ ທຸ ຖູ ເທະ ເຖ ແທະ ແຖ ເທາະ ຖອ ພຸ ຜູ ເພະ ເຜ ແພະ ແຜ ເພາະ ຜອ ຟຸ ຝູ ເຟະ ເຝ ແຟະ ແຝ ເຟາະ ຝອ ຫຸ ຫູ ເຫະ ເຫ ແຮະ ແຫ ເຮາະ ຫອ. ສຳລັບບົດທີ 14 ພາກທີ 1 ຈົບພຽງເທົ່ານີ້. ຕິດຕາມຮັບຊົມໄດ້ໃໝ່ໃນບົດຮຽນໜ້າ. ຖ້າວ່າທ່ານມັກ ຢ່າລືມກົດ Subscribe ເພື່ອຕິດຕາມ ແລະ ກົດກະດິ່ງເພື່ອການແຈ້ງເຕືອນເມື່ອມີການອັບເດດບົດຮຽນໃໝ່. ແລະ ຢ່າລືມກົດໄລ ແລະ ກົດແຊ ເພື່ອເປັນກຳລັງໃຈໃຫ້ຄູໃນການເຮັດຄລິບຕໍ່ໄປ.